ດຽວຊິມາເວົ້າເນາະ ກໍມີຄົນເວົ້າຢູ່ວ່າ ເປັນຫຍັງບໍ່ໄດ້ເຮັດລາເຮັດການ ກໍເປັນຫຍັງຄືບໍ່ໄປເຮັດວຽກຢູ່ເກົາຫຼີເນາະ ເງິນເດືອນມັນຫຼາຍເນາະ ເງິນເດືອນຫຼາຍຢູ່ເກົາຫຼີຫັ້ນນະ ເດືອນໜຶ່ງ 20-30 ລ້ານເນາະ ວ່າຊັ້ນຊະ. ແລ້ວທີແລກເຮົາກໍວ່າຊິໄປເນາະ ເຮົາກໍວ່າຊິໄປເກົາຫຼີຫັ້ນນະ ແຕ່ວ່າມາຄິດໃສ່ວ່າ ຄືຖ້າວ່າເຮົາເຮັດຢູ່ບ້ານເຮົາໄດ້ຫັ້ນນະ ເພາະວ່າໄປເກົາຫຼີກໍຫຼັກໆ ກໍສ່ວນຫຼາຍເຂົາກໍເຮັດກະເສດເນາະ ເຂົາກໍເຮັດກ່ຽວກັບກະເສດຊັ້ນຫັ້ນນະ ຖ້າວ່າເຮົາເຮັດອັນກະເສດໄດ້ຢູ່ບ້ານເຮົາຫັ້ນນະ ກໍໄດ້ຄືກັນ ກໍໄດ້ສ່ຳດຽວກັບຢູ່ເກົາຫຼີເນາະ ກໍໄດ້ຄືກັນ ກໍໄດ້ສ່ຳດຽວກັບເຮົາຢູ່ເກົາຫຼີຄືກັນເນາະ ຄືເຮົາເຮັດກ່ຽວກັບກະເສດຢູ່ບ້ານເຮົານະ ຄວາມໝາຍວ່າ ຄັນເຮົາເຮັດຫຼາຍເຮັດເຖິງ ກໍຄືແບບ ຄັນເຮັດຜັກກໍເຮັດຫຼາຍຫັ້ນນະ ມາລວມໆໃສ່ຫັ້ນນະ ເຮົາກໍໄດ້ບໍ່ຫຼຸດກວ່າເດືອນໜຶ່ງ 20 ລ້ານ ສາມາດເຮັດໄດ້ຄືກັນເນາະ ຢູ່ບ້ານເຮົາກະເສດຫັ້ນນະ ກໍບໍ່ຈຳເປັນຕ້ອງໄປເກົາຫຼີກໍໄດ້ ກໍຄືເຮົານີ້ກໍເຮັດຢູ່ບ້ານເຮົາເອງຢູ່ເນາະ ຄືເຮົາກໍພໍມີບ່ອນໃຫ້ເຮັດຢູ່ຫັ້ນນະ ເຮົາກໍເລີຍວ່າຕັດສິນໃຈບໍ່ໄປເກົາຫຼີຫັ້ນນະ ເຮົາກໍເລີຍມາເຮັດກະເສດຢູ່ບ້ານເຮືອນເຮົາເອງ ກໍພໍໄດ້ຢູ່ນຳພໍ່ນຳແມ່ ຢູ່ນຳຄອບຄົວ ນຳລູກນຳເຕົ້າຫັ້ນນະ ແລ້ວເຮົາກໍມາເຮັດ ກໍພໍໄດ້ຢູ່ເນາະ ກໍເຮົາກໍເລີຍບໍ່ໄດ້ຕັດສິນໃຈ ເຮົາກໍຕັດສິນໃຈນະ ເຮົາກໍເລີຍຕັດສິນໃຈບໍ່ໄປເກົາຫຼີເນາະ ຄືເຮົາກໍມາເຮັດກະເສດຢູ່ບ້ານເຮົາເອງເນາະ ປູກຜັກເນາະ ນີ້ປູກຫຼາຍສິ່ງຫຼາຍຢ່າງ ມັນກໍມີຫຼາຍຢ່າງເນາະ ເຮົາກໍເຮັດຫຼາຍຢ່າງເນາະ ເຮົາກໍເຮັດຫຼາຍຢ່າງ ປູກຜັກ ປູກໝາກໄມ້ອີ່ຫຍັງຕ່າງໆເນາະ ເຮົາກໍມີ ເຮົາກໍວ່າແລ້ວເຮົາກໍເຮັດກະເສດຄືກັນນະ ຢູ່ບ້ານເຮົານີ້ນະ ເຮົາກໍເຮັດກະເສດຄືກັນເນາະ ກໍພໍໄດ້ຢູ່ຫັ້ນນະ ເຮົາກໍເລີຍບໍ່ໄປເກົາຫຼີ ເຮົາກໍເລີຍຢູ່ບ້ານເຮົາເອງເນາະ ເຮົາບໍ່ໄປ ກໍເລີຍຕັດສິນໃຈຢູ່ບ້ານຢູ່ເຮືອນຕົວເອງ ແລ້ວກໍເຮັດຢູ່ດິນຕົວເອງນະ ເຮົາກໍເລີຍບໍ່ໄປ ກໍສະຫຼຸບງ່າຍໆ ກໍຄືກໍພໍໄດ້ຢູ່ເນາະ ເຮົາບໍ່ໄປເກົາຫຼີ ແຕ່ວ່າເຮົາມາເຮັດຢູ່ບ້ານເຮົາເອງ ກໍເວົ້າເລື່ອງກະເສດຄືກັນເນາະ ແຕ່ວ່າມັນກໍພໍໄດ້ຢູ່ ລາຍໄດ້ກໍບໍ່ໄດ້ຫຼຸດລື່ນຫຼາຍປານໃດກັບເຮົາໄປເກົາຫຼີເນາະ ຂໍແຕ່ວ່າເຮົາເຮັດຫຼາຍເຮັດເຖິງເນາະ.